ຄືກັນ ຫ້າສຽງ ຊອນ ມີ ເລ ໂດ ລາ. ເຮົາຈະຝຶກນຳກັນງ່າຍໆ ພາຍໃນ 3 ນາທີ. ກ່ອນອື່ນໝົດທີ່ພວກເຮົາທຸກຄົນຈະພາກັນໄປເປົ່າ, ເຮົາຈະມາປິດສຽງເສບນັ້ນກ່ອນ ຫຼືວ່າເອີ້ນວ່າລູກຈັ້ງເນາະ. ນັ້ນກໍຄືສຽງທີ 6 ແລະກໍສຽງທີ 7 ຢູ່ເບື້ອງຂວາມື. ເລີ່ມຕົ້ນມື້ນີ້ ເລ ຊອນ ມີ. ເຮົາຈະມາເລີ່ມຕົ້ນຝຶກເບິ່ງວ່າເລຢູ່ໃສ ຊອນຢູ່ໃສ. ກ່ອນທີ່ເຮົາຈະໄປເປົ່າ ເຮົາຕ້ອງຮູ້ກ່ອນ. ເລແມ່ນຢູ່ເບື້ອງຂວາມື ແມ່ນລູກທີ 5 ແລ້ວເບື້ອງຊ້າຍມືແມ່ນລູກທີ 2. ນີ້ກໍຄືສຽງເລ. ຕໍ່ໄປຊອນ ລູກທີ 2 ເບື້ອງຂວາມື. ຕໍ່ໄປສຽງທີ 3 ມີ ນັ້ນກໍຄືລູກທີ 3 ເບື້ອງຊ້າຍມື. ເລ ເລ ຊອນ. ມີ ແມ່ນສຽງເລ ໂດ ລາ. ໂດ ເບື້ອງຂວາມືແມ່ນລູກທີ 1 ເບື້ອງຊ້າຍມືແມ່ນລູກ 0 ລູກທີ 1. ເລ ໂດ ໂດ ລາ ໂດ ລາ. ເລ ຊອນ ມີ ເລ ໂດ ລາ. ເຫັນແລ້ວແມ່ນບໍ່ວ່າທຸກຄົນ ການເປົ່າແຄນບໍ່ແມ່ນເລື່ອງຍາກເລີຍ, ຂໍພຽງແຕ່ເຮົາໝັ່ນຝຶກຊ້ອມ ແລະ ຝຶກໄປພ້ອມໆກັນ, ແລ້ວເຮົາກໍຈະເປັນເປົ່າແຄນໄປພ້ອມກັນທຸກຄົນ. ຂໍຂອບໃຈສຳລັບການຕິດຕາມຊົມ. ລາກ່ອນ.